ກອງບັນຊາການທະຫານນະຄອນຫຼວງວຽງຈັນ ໄດ້ຈັດພິທີມອບເງິນອຸດໜູນເສຍຊີວິດເທື່ອດຽວໃຫ້ແກ່ຄອບຄົວພະນັກງານບຳນານ, ເຊິ່ງມີມູນຄ່າທັງໝົດ 3 ຕື້ກວ່າກີບ. ໃນຕອນເຊົ້າຂອງວັນທີ 19 ພຶດສະພາ 2026 ກອງບັນຊາການທະຫານນະຄອນຫຼວງວຽງຈັນ ໄດ້ມີພິທີມອບຮັບເງິນອຸດໜູນເສຍຊີວິດເທື່ອດຽວ ໃຫ້ແກ່ຄອບຄົວພະນັກງານບຳນານ, ເຊິ່ງສະແດງເຖິງການເອົາໃຈໃສ່ເບິ່ງແຍງຊີວິດການເປັນຢູ່ ແລະ ຕອບແທນບຸນຄຸນຄຸນງາມຄວາມດີຂອງພະນັກງານບຳນານທີ່ໄດ້ອຸທິດເຫື່ອແຮງ ແລະ ສະຕິປັນຍາເຂົ້າໃນພາລະກິດປ້ອງກັນຊາດ, ປ້ອງກັນຄວາມສະຫງົບໃນໄລຍະຜ່ານມາ. ໂອກາດນີ້ໄດ້ມອບເງິນອຸດໜູນໃຫ້ທັງໝົດ 23 ຄົນ, ໃນນັ້ນຜູ້ປະກັນຕົນປະຈຳການສາມຄົນ, ພະນັກງານບຳນານ 17 ຄົນ, ສະມາຊິກຄອບຄົວສາມຄົນ, ລວມເປັນເງິນທັງໝົດ 3 ຕື້ 400 ລ້ານກວ່າກີບ. ໂອກາດນີ້ ການນຳຂອງກອງບັນຊາການທະຫານນະຄອນຫຼວງວຽງຈັນ ກໍໄດ້ກ່າວສະແດງຄວາມຢ້ຽມຢາມຖາມຂ່າວ ແລະ ເສຍໃຈຢ່າງສຸດຊຶ້ງກັບຄອບຄົວຜູ້ເສຍຊີວິດ, ພ້ອມທັງໄດ້ເນັ້ນໜັກໃຫ້ຄອບຄົວຈົ່ງນຳເອົາເງິນອຸດໜູນດັ່ງກ່າວ ນຳໄປໝູນໃຊ້ ແລະ ປັບປຸງຊີວິດການເປັນຢູ່ຂອງຄອບຄົວໃຫ້ເກີດຜົນປະໂຫຍດສູງສຸດ, ພ້ອມທັງສືບຕໍ່ມູນເຊື້ອອັນດີງາມຂອງຄອບຄົວນັກຮົບປະຕິວັດ ເຂົ້າໃນການພັດທະນາທ້ອງຖິ່ນຂອງຕົນ. ຕາງໜ້າຄອບຄົວຜູ້ຮັບເງິນອຸດໜູນກໍໄດ້ກ່າວສະແດງຄວາມຂອບອົກຂອບໃຈຢ່າງສຸດຊຶ້ງຕໍ່ຄະນະພັກ, ຄະນະບັນຊາກອງບັນຊາການທະຫານນະຄອນຫຼວງວຽງຈັນ ທີ່ຍາມໃດກໍໃຫ້ຄວາມສຳຄັນ, ຕິດຕາມ ແລະ ເອົາໃຈໃສ່ຕໍ່ນະໂຍບາຍຕ່າງໆຂອງພະນັກງານບຳນານຢ່າງສະເໝີຕົ້ນສະເໝີປາຍ, ເຊິ່ງເປັນການສ້າງກຳລັງໃຈອັນໃຫຍ່ຫຼວງໃຫ້ແກ່ຄອບຄົວຜູ້ເສຍຊີວິດ.